ອັນນີ້ຢູ່ນອກ. ຊີວິດຂອງທ່ານໄດ້ກາຍເປັນອະດີດໄປໝົດແລ້ວ. ຂໍທ່ານຈົ່ງໄດ້ສຳລວມ, ຕັ້ງສະຕິ, ຮັບເອົາຜົນບຸນຜົນທານຂອງທ່ານ, ເດີນທາງສູ່ສຸຄະຕິພົບໂລກສະຫວັນ ຕາມຍະຖາກຳທີ່ທ່ານໄດ້ສ້າງມາ. ຂໍທ່ານຈົ່ງໄດ້ອາໄລອາວອນນຳທຸກສິ່ງທຸກຢ່າງຂອງໂລກ ໂລກອັນນີ້ ຊຶ່ງບໍ່ມີຫຍັງທ່ຽງແທ້ແນ່ນອນ. ຂໍທ່ານອາຈານຈົ່ງເດີນທາງສູ່ສຸຄະຕິພົບໂລກສະຫວັນດ້ວຍເຖີດ. ລາກ່ອນທ່ານອາຈານທີ່ຮັກແພງທີ່ເຄົາລົບ ຂອງພວກຂ້ານ້ອຍທັງຫຼາຍ. ຂໍລາ. ຂອບໃຈຫຼາຍໆ. ເອົາມາພີ້ແນ່. ໂອ້ຍ ຍັງເລີກບໍ່ໄດ້ບໍ່? ຍັງມີເທົ່ານີ້ ເອົາ ໝົດແລ້ວ. ຈອນ ສົ່ງໃຫ້ອ້າຍເດີ ທຸກບັນຫາ. ໄປຖ່າຍວິດີໂອ. ກະດອງຜູ້ດຽວບໍ່ເຄີຍ. ຂໍອົງສົມເດັດເຈົ້າມະຫາອຸປະລາດເກດຕະລາດ. ເພາະສະນັ້ນ ຄອບຄົວຂອງຍາພໍ່ຈຶ່ງໄດ້ອົບພະຍົບຂ້າມຂອງ ຕິດຕາມຂະບວນການຂອງຊາດຂອງສົມເດັດເຈົ້າມະຫາອຸປະລາດ ໄປຢູ່ໜອງຄາຍ ແລະ ຢູ່ນະຄອນພະນົມ. ທ່ານທະວີສິດ ກຸສົນ ກໍຕິດຕາມຄອບຄົວໄປ. ທ່ານອາຈານທະວີສິດໄດ້ຮັບການສຶກສາຢູ່ທີ່ນະຄອນພະນົມ ຈົນຈົບໂຮງຮຽນມັດທະຍົມຢູ່ທີ່ນະຄອນພະນົມ. ຫຼັງຈາກຈົບໂຮງຮຽນແລ້ວ ມັດທະຍົມແລ້ວ ເພິ່ນກໍໄດ້ຖືກສົ່ງໄປຮຽນຢູ່ບາງກອກ ດ້ວຍຄວາມເຫັນດີເຫັນພ້ອມຂອງສອງລັດຖະບານ ຄືລັດຖະບານລາວ ແລະ ລັດຖະບານໄທ. ເພິ່ນໄດ້ໄປຮຽນວິຊາການຕຳຫຼວດ ຢູ່ໂຮງຮຽນນາຍຮ້ອຍຕຳຫຼວດສຳພານ ປະເທດໄທ ນະຄອນປະຖົມ ຈັງຫວັດນະຄອນປະຖົມ ປະເທດໄທ ໃນຫຼັກສູດ 4 ປີ. ຄັບ ບັດນີ້ຈັບຕໍ່ ແມ່ນສຸພາບທີ່ໜ້ອຍ ຈັບຕໍ່ ຕໍ່ມືກັນຫັ້ນ ຕໍ່ມືກັນຫັ້ນລູກ ອະທິຖານໃຫ້ພໍ່ ເຂົາບອກກັນໄດ້ ຢ່າ ຟ້າວເດີ ເຂົາບອກກ່ອນ ຢ່າຟ້າວເດີ ຢ່າຟ້າວເດີ ອະທິຖານເອົາ ຢ່າຟ້າວ ຢ່າຟ້າວ. ເຂົາບອກຈະກົດເດີລູກ ນີ້ບໍ່ທັນໄດ້ເຂົ້າ ເອົາ ກົດເລີຍ ບິດໄປເບື້ອງຂວາ ບິດໄປເບື້ອງຂວາ ບິດ ບິດໜ້າມາພີ້ບາດນີ້ Perfect right there. Now